ຫຼັງຕະຫຼາດ ກະຊອຍທີ່ບອກທີ່ໄປຖ່າຍເມື່ອວານ. ຫຼັງຕະຫຼາດ ຈັກບໍ່ ບໍ່ ນັ້ນລະຂອງບອກ ຕ້ອງຖາມຕູ້ວຽງ. ມັນຫຼາຍເດ້ ເຮົາກໍບໍ່ນັ້ນຄືກັນແຫຼະ. ຫຼາຍຕຳເນາະ. ຫຼາຍເດ້ຂອງພັກແຖວນັ້ນ. ເປັນແນວໃດ ຊິໄປກ່ອນບໍ່ ຫຼືວ່າຖ້າພໍ່ຈ້ອຍແລ້ວກ່ອນ? ກໍເອົາເຄື່ອງໄປກ່ອນກໍໄດ້. ເຮົາຕ້ອງໂທຖາມພໍ່ຈ້ອຍກ່ອນໄດ໋ເນາະ. ບ່າວມີວຽກຕໍ່ ເອົາຂອງໄປສົ່ງກໍໄດ້. ເອົາຂອງໄປສົ່ງແລ້ວເຈົ້າກໍໄປພ້ອມໄດ໋ ແບບນີ້ນະ ເພາະວ່າບໍ່ໄດ້ຫົວໄດ໋ເນາະ. ເຄື່ອງຂອງ. ເອົ້າ ເຖິງລາວບໍ່ໄປ ເຈົ້າຊິຮູ້ຈັກຫ້ອງບໍ່ຊັ້ນ? ກໍບໍ່ໄດ້ແມ່ນຫົວເດ້ເນາະ ເຖິງລາວບໍ່ໄປ ບໍ່ໄດ້ຈັກຫ້ອງລາວເດ້. ແທ້ແລ້ວ. ຫຼືວ່າໄປຫາພໍ່ຈ້ອຍກ່ອນບໍ່? ແຕ່ວ່າເພິ່ນຊິແລ້ວແລ້ວບໍ່ຫັ້ນນະ ໂທຖາມເພິ່ນກ່ອນຫັ້ນນະ. ຄຸຍເບິ່ງກັບພໍ່ຈ້ອຍກ່ອນ. ແມ່ນ ພໍ່ຈ້ອຍເວົ້າວ່າຖ້າໄປພ້ອມກັນນະ ຢ້ານມັນຄ່ຳເນາະ. ວ່ານະ. ວ່າຊັ້ນບໍ່? ຫຼືວ່າເອົາຕົວນີ້ໄປກ່ອນ ແລ້ວພໍ່ຈ້ອຍແລ້ວຕົວນັ້ນ ຂີ່ລົດຕາມຫຼັງບໍ່? ຂີ່ລົດຕາມຫຼັງໄປ ມັນຈະງ່າຍ. ມັນບໍ່ໄດ້ແລ້ວ ມັນບໍ່ໄດ້ເບິດໄດ້ຖ້ຽວດຽວ ສາເລັງ ເຂົ້າສານກໍສອງສອບ ລະເຄື່ອງໝົດຫຼາຍໆນີ້ເນາະ. ມັນບໍ່ແລ້ວຢູ່ແລ້ວ. ເອີຍ ມົດຄິດວ່າແນວໃດ? ກໍແລ້ວແຕ່ທີ່ບ່າວມາຊ່ອຍ ເພື່ອຄວາມສະດວກເນາະ. ແລ້ວແຕ່ບ່າວບອດເນາະ. ເພາະວ່າຖ້າຢູ່ພຸ້ນກັບຖ້າຢູ່ເຮືອນ ກະບໍ່ໄດ້ຕ່າງກັນປານໃດເນາະ. ບໍ່ຕ່າງກັນ ເຮົາໄປຖ້າຢູ່ຫ້ອງພັກ ເພາະວ່າພໍ່ຈ້ອຍກໍຮູ້ຈັກຫ້ອງພັກແລ້ວເນາະ. ໂດຍ. ແນວໃດກໍຊິນອນຢູ່ພຸ້ນແລ້ວມື້ແລງເນາະ. ກໍຄືເພິ່ນໄປເຮັດຊາເລັງບໍ? ໂດຍ. ຫາກຊິໄປມື້ເຊົ້ານີ້. ໂດຍ. ແຕ່ຊິແລ້ວຢູ່ບໍ່ຊະເອື້ອຍ? ກໍເພິ່ນນັດຄືມື້ວານນີ້ ຄືເພິ່ນບອກຄືວ່າປະມານບ່າຍໂມງ. ເອົາໂທລະສັບບ່າວຈ້ອຍ Channel ນີ້ໃຫ້ໂທຫາ ສ່ວນໃຫ້ຂ້ອຍ ຄຸຍກັບຜົວລາວເບິ່ງ. ແມ່ນ. ຖ່າຍຄລິບໃຫ້ມັນແລ້ວກ່ອນ ດຽວ ຈະຖາມ ຖ່າຍຫັ້ນເນາະ. ແມ່ນ ກໍດົນເຕີບເດ້ ເພື່ອຊິເຮັດຊາເລັງແລ້ວເນາະ ເພື່ອຊິເຮັດລົດພ່ວງແລ້ວ ພີ່ນ້ອງເອີຍ. ກໍຖ່າຍໃຫ້ມັນແລ້ວກ່ອນ ຈັ່ງຖາມລາວ ໃຫ້ພໍ່ແພດ ເອົາ ຈັກໜ້ອຍຈັ່ງໂທຊະເນາະ. ຈັກໜ້ອຍຈັ່ງໂທຫາທາງອັນພໍ່ຈ້ອຍເພິ່ນ ຖາມພໍ່ແພດ. ເອົ້າ ໂປະເບິດບາດ. ກິນເຂົ້າແລ້ວບໍ່ມື້ນີ້ນະ? ກິນແລ້ວ. ກິນກັບຫຍັງ? ກິນເຂົ້າຕົ້ມໄຂ່. ກິນເຂົ້າຕົ້ມໄຂ່. ໂດຍ. ທາງອັນພໍ່ຈ້ອຍເພິ່ນກໍກິນເຂົ້າແລ້ວກໍຈັ່ງໄດ້ໄປບໍ່? ໂດຍ. ແລ້ວໄປຢູ່ພຸ້ນ ໄປເຊົ່າຫ້ອງເຊົ່າຫຍັງ ແລ້ວກໍວາງແຜນກັນໄວ້ແນວໃດນະ? ກໍວາງແຜນກັນໄວ້ວ່າຊິຄ້າຂາຍ. ໂອ້ ຖ້າມີທຶນມີກຳໄລຫຍັງ ຫາຄ້າຂາຍ. ໂດຍ. ໃສ່ສະເລັງບໍ່? ໂດຍ. ຂ້ອຍໄດ້ຍິນ FC ວ່າໃຫ້ລາວຂາຍກັບເຂົ້າ ຫຼາຍຄົນເດ້. ຂາຍກັບເຂົ້າ ຂາຍກັບເຂົ້າ ຂາຍໄປສັງ ແບບວ່າຂອງກິນນີ້ນະ ບໍ່ຮູ້ວ່າມັນເປັນອີ່ຫຍັງໃນຂອງກິນ ມັນຫຼາຍຢ່າງ. ໂຮງງານກໍຫຼາຍເດ້ແຖວນັ້ນເນາະ ໂຮງງານກ້ອງບໍ່ ໂຮງງານແຖວນັ້ນ ເຮົາໄປຂາຍຕາມໂຮງງານອີ່ຫຍັງຫັ້ນນະ. ແຕ່ວ່າມັນຍັງຊິໄດ້ ເຂົາວ່ານະ. ການຄາດຝັນໄວ້ກໍຝັນໄວ້ວ່າຊິຂາຍກັບເຂົ້າເນາະ. ເພາະວ່າຜູ້ໃຫຍ່ເພິ່ນພ້ອມຫຼາຍຄົນ. ເຈັບຄໍຂໍອະໄພນຳ ກໍແຫ້ງ. ໂດຍ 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 ຖ້າວ່າບໍ່ຄ່ອຍດັງປານໃດເນາະ. ໂດຍ. FC ກໍວ່າຂາຍກັບເຂົ້າເດີ ໃຫ້ເອື້ອຍໝົດເລີຍ ເພິ່ນຂາຍກັບເຂົ້າກັບນ້ຳ ຂາຍຂະໜົມ ຫຍັງນະ ຕິດຂະໜົມເຂົ້າຕົ້ມໄປຫຼາຍໆຢ່າງ ຊະເພິ່ນເວົ້າດອກ ເຮົາກໍບໍ່ຮູ້ຄືກັນ. ລອງໄປກ່ອນເລື້ອຍໆເນາະ ເພາະວ່ານັ້ນ ເຮົາຄ່ອຍເສີມໆໄປເລື້ອຍໆນະ ພີ່ນ້ອງເອີຍ. ຫາເພີ່ມໆໄປເນາະ. ແມ່ນ ເພີ່ມໄປເລື້ອຍໆ ເຄື່ອງຂາຍຂອງ ເອົາສ່ຳງົບສ່ຳທຶນເຮົາມີກ່ອນ. ຢ່າງໜ້ອຍກໍມີຫ້ອງຢູ່ ກໍຄິດຫາທາງໃໝ່ເນາະ ແບບວ່າມັນຍັງບໍ່ມີທຶນເຮັດຫຍັງ ຍັງຕອບບໍ່ໄດ້ເນາະ. ໂດຍ. ແຕ່ບ່ອນພັກບ່ອນເຊົາແລ້ວຄ່ອຍວ່າກັນໃໝ່ເນາະ. ໂດຍ. ຄືວ່າອອກຈາກນີ້ແລ້ວກໍຄືມີບ່ອນຢູ່ພັກພິງ ແລ້ວກໍຄ່ອຍໆຫາໃໝ່ວ່າງານອີ່ຫຍັງ ພໍເຮັດຫຍັງກໍເຮັດໄປກ່ອນຈັ່ງຊີ້. ໂດຍ ໂດຍ. ເພາະມັນຈຳເປັນແລ້ວນະ. ໂດຍ. ແມ່ນບໍ່ ບ່າວມອດ? ແມ່ນ. ທາງບ່າວມອດຄິດວ່າຈັ່ງໃດ? ແລ້ວແຕ່ເອື້ອຍເພິ່ນຕັດສິນໃຈແລ້ວ ຂ້ອຍກໍບໍ່ຈັກແນວ. ແລ້ວເພິ່ນຕັດສິນໃຈຂາຍກັບເຂົ້າ ຂາຍກັບເຂົ້າກ່ອນເນາະ ຄ່ອຍມີເງິນມີທຶນແລ້ວກໍຄ່ອຍວ່າອີກ ວາງແຜນອີກທີໜຶ່ງ ວ່າຊິເຮັດຫຍັງຕໍ່. ຖ້າຍັງບໍ່ມີກໍມີໃຜຈ້າງອີ່ຫຍັງກໍໄປກ່ອນ ແຕ່ວ່າເຮົາມີບ່ອນຢູ່ແລ້ວສະບາຍໃຈແບບໜຶ່ງ. ໂດຍ ໂດຍ. ມີບ່ອນຢູ່ບ່ອນເຊົາແລ້ວກໍສະບາຍໃຈໄປອີກຢ່າງ ເຮົາກໍບໍ່ອັນນັ້ນ ມີແຕ່ວ່າຕື່ນມາເຮົາກໍໄປຫາເຮັດວຽກເຮັດງານເນາະ ເພາະວ່ານັ້ນກໍໄດ້ ຂາຍກັບຄຸກັບເຂົ້າໄປ ກໍວ່າໄປ ພີ່ນ້ອງເອີຍ. ຢູ່ນີ້ກໍຢູ່ໄດ້ແຕ່ຮ່າງກາຍເນາະ ຈິດໃຈມັນບໍ່ພ້ອມ ມັນກໍຢູ່ບໍ່ມ່ວນ ຢູ່ແລ້ວບໍ່ມີຄວາມສຸກ ສິ່ງທີ່ເຮົາຝັນໄວ້ມັນກໍແຕກສະຫຼາຍກໍມີເນາະໃນໃຈ. ມັນໝົດແລ້ວເນາະ ຄວາມຫວັງມັນລະລາຍໄປນຳໄປ. ຕອນນີ້ເວົ້າງ່າຍໆວ່າ ເຂົ້າໄປເຊົ່າຫ້ອງພຸ້ນນະ ໄປຕັ້ງໂຕກ່ອນບໍ່? ຍັງວ່າບໍ່ໄດ້ໄປເລີຍ ຍັງວ່າບໍ່ໄດ້ເຮັດຫັ້ນເຮັດນີ້ ວ່າບໍ່ເນາະ. ເພາະວ່າເງິນມັນມີບໍ່ພໍ ແຕ່ວ່າຂໍໃຫ້ໄດ້ອອກຈາກບ້ານນີ້. ເງິນຍັງບໍ່ພໍ ໃສ່ຄວາມຄິດໃໝ່. ຄ່າຫ້ອງຄ່າຫຍັງກໍແພງຢູ່ 600,000 ລວມຄ່ານ້ຳຄ່າໄຟ. ຕໍ່ເດືອນບໍ່? ຕໍ່ເດືອນ. ເດືອນລະ 600,000. ຖ້າມີຕູ້ເຢັນກໍ ເວົ້າງ່າຍໆ ເພິ່ນຊິເກັບຄ່າໄຟຕ່າງຫາກ ຖ້າເຮົາມີຕູ້ເຢັນ ຖ້າບໍ່ມີກໍລວມຢູ່ໃນນັ້ນ. ໂດຍ. ລູກໄປຢູ່ທີ່ນູແລ້ວ ສົມມຸດວ່ານັ້ນນີ້ມັນຕ້ອງ ຖ້າວ່າໄປຫາຕັດອ້ອຍຕັດຫຍັງ ມັນກໍຕ້ອງໄດ້ອັນນັ້ນໄດ໋ນີ້ເນາະ ມັນກໍຕ້ອງໄດ້ມາໄກເດ້ບັດ ຖ້າວ່າຊິວ່າຕັດອ້ອຍນະ. ກໍຍາກແຫຼະເນາະ. ຂໍໃຫ້ມີທີ່ຢູ່ທີ່ນອນໃຫ້ມັນສະບາຍໃຈ ໄກກໍຍາກ. ໃຫ້ຢູ່ດອກ ຖ້າແລ່ນແຖວນີ້ມາຕັດອົງຕັດອ້ອຍກໍໄດ້ ກໍບໍ່ໄກປານໃດເດ້ ບໍ່ວຽງ ເຮົາມາກໍທຳມະດາຢູ່ ບໍ່ຈັກເນາະ. ຢູ່ໃນນີ້ ພັກຢູ່ໃນນີ້ກໍແບບ ວຽກມັນບໍ່ມີຄວາມສຸກເນາະ. ໂດຍ. ເມື່ອຍງານແດ່ ເມື່ອຍໃນໃຈ ຄວາມຄິດແດ່ ມັນຊິເມື່ອຍ ມັນຊິເສົ້າໄປເບິດໃນໃຈເນາະ ມັນໝອງໝົ່ນ. ແມ່ນ ຖ້າເຮົາມີຄວາມໃນໃຈແບບວ່າບໍ່ສະບາຍໃຈແຫຼະ ເຮົາຊິບໍ່ຢາກຄິດຢາກອັນນັ້ນຊ້ຳເນາະ. ໂດຍ. ເຮັດວຽກເຮັດງານກໍບໍ່ມ່ວນບໍ່ຊື່ນຫັ້ນນະ ບໍ່ມີກຳລັງໃຈ ເວົ້າງ່າຍໆຊະ ບໍ່ຫ້າວຫັນ. ສູ້ໆ ໄດ້ຈະໄດ້ເນາະ ບໍ່ວ່າເນາະ. ບໍ່ເວົ້າຫຍັງບໍ່ນີ້ ບອກຄວາມຄິດເຫັນໄດ້ບໍ່? ກໍໃຫ້ບ່າວວຽງສຳພາດກ່ອນ. ເອົ້າ ແລ້ວໂທລະສັບເຂົ້າໄປ. ອ້າວ ໃຜມານະ? ສະບາຍດີເດີຈຸພຸດ. ປ້າດ ຕຽມສຳພາລະຊິໄປທາງໃດນີ້? ມີຕາຈະຫົວແລ້ວເນາະ. ໃຊ້ຕູ້ໂອນະ ມາຕຳຫຼັງ. ສາວແກ້ວ ບ່າວຕຸກກໍວ່າຊິມາບ້ານນ້ອງຕຸກ ເພິ່ນໂທຫາຂ້ອຍ ສາວຕິກກໍໂທຫາບ່າວວຽງ. ເປັນໄດບໍ່ຈ້ອຍ? ບໍ່ໂທຖາມອັນພໍ່ຈ້ອຍເພິ່ນບໍ່? ເອົາມາໂທລະສັບນີ້ ໂທນີ້. ດຽວກ່ອນ ຖ່າຍໃຫ້ມັນແລ້ວຄລິບ ເນາະ. ມັນຍັງບໍ່ໄດ້ແລ້ວຄລິບ. ເຫັນວ່າຍັງດົນກະ ຫຼືວ່າຊິໄປສົ່ງກ່ອນ ຫຼືວ່າຈັ່ງໃດຫັ້ນນະ. ຂ້ອຍກໍຮູ້ຈັກແນວນັ້ນແຫຼະເນາະ ຂ້ອຍບັດນີ້ ອັນນີ້ບໍ່ເນາະ ອັນ ຄືວ່ານັ້ນນີ້ ຢາກໄປກ່ອນບໍ່ເຈົ້າ ຄືວ່າແນວໃດ ໄປກ່ອນລາວບໍ່? ຫຼືວ່າຖ້າ ກໍຄັນຖ້າກໍໄດ້ ແບບວ່າຄັນ ແຕ່ອີງຕາມແຕ່ບ່າວບອດຜູ້ທີ່ວ່າ ຜູ້ເພິ່ນຊິພາໄປເນາະ. ໂດຍ ແບບວ່າຄັນມີວຽກກໍໄປສົ່ງກ່ອນກໍໄດ້. ຖ້າວ່າບໍ່ມີວຽກ ມີຢູ່ ກັບມາໃໝ່ອີ່ຫຍັງຈັ່ງນີ້ກໍໄດ້ ເພາະວ່າແລ້ວແຕ່ອີງຕາມແຕ່ບ່າວບອດໄປສົ່ງ. ເອົາເຄື່ອງຂອງໄປໄວ້ກ່ອນກໍໄດ້ເນາະ. ເພາະວ່າເວົ້າແບບນີ້ ຄັນວ່າແນວໃດກໍຊິໄປມານີ້ຢູ່ແລ້ວນະ ໄປກ່ອນເລີຍແລ້ວ ເພາະວ່າຄັນຊິຖ້າກັນນີ້ ຂ້ອຍກໍພາໄປເຮັດແນວອື່ນຫັ້ນນະ. ສົ່ງແລ້ວກໍ ຢູ່ຫ້ອງຢູ່ຫຍັງຖ້າ. ແມ່ນ ເພາະວ່າພໍ່ຈ້ອຍກໍຊິຕາມໄປຢູ່ແລ້ວເດ້ ຍາມໃດກໍໄດ້ ແລ້ວກໍຂີ່ຕາມໄປ ລາວຮູ້ຈັກຢູ່ຫ້ອງເນາະ. ແມ່ນ. ຢູ່ຫັ້ນກໍບໍ່ໄດ້ປ່ຽວລະຫວາ ບໍ່ເປັນຕາຢ້ານປານໃດກໍເນາະ. ແມ່ນໆ ກໍດີຄືກັນແຫຼະເນາະ. ແມ່ນ ກໍມີເຫດຜົນກໍຖືວ່ານັ້ນຄືກັນພີ່ນ້ອງ. ຖ້າພໍ່ຈ້ອຍກໍໄປ ສະບາຍດີເດີ ທາງນັ້ນສະບາຍດີເດ້ບໍ່? ສະບາຍດີ. ນັ່ງອັນນັ້ນຫຍັງນີ້ນະ? ຕົກລົງກັນແລ້ວບໍ່ນີ້? ຕົກລົງກັນເລື່ອງໃດ? ເອົາ ຊິໄປທາງໃດ? ຄືວ່າເຫັນກະສອບຄືຫຼາຍ.